ລ້ຽງເປັດລ້ຽງໄກ່ໃຫ້ປະຢັດຕົ້ນທຶນ ຕ້ອງເຈີແໜແດງເຂົ້າໄປທຸກຄົນ, ຕ້ອງລ້ຽງແໜແດງ. ເປັນຫຍັງເປັດໄກ່ຕ້ອງກິນແໜແດງ? ເພາະແໜແດງມັນມີໂປຣຕີນສູງເດີທຸກຄົນເດີເນາະ. ແລະ ການລ້ຽງນີ້ກະບໍ່ໄດ້ຍາກເລີຍເນາະ, ຄືຂອງເຮົານີ້ລ້ຽງໃສ່ກ່ອງໂຟມ, ລ້ຽງໃສ່ກະລະມັງແບບນີ້, ລ້ຽງໃສ່ຊາມແບບນີ້ ກະໃຊ້ເວລາພຽງ 3 ມື້ເທົ່ານັ້ນເອງ. 3 ມື້ເຮົາຈະຕັກໄປໃສ່ເທື່ອໜຶ່ງ ຫຼືວ່າຕັກໄປເກືອໄກ່ເທື່ອໜຶ່ງເນາະ, ເພາະວ່າມັນຈະໃຊ້ເວລາຂະຫຍາຍພັນ ຂະຫຍາຍໂຕມັນຫັ້ນນະເນາະ, ຂະຫຍາຍແຜ່ໄປແບບນີ້ນະ. 3 ມື້ແມ່ນເຕັມເລີຍ, ເຕັມກະລະມັງ ເຕັມກ່ອງໂຟມແບບນີ້ເລີຍ. ເຮົາກໍສາມາດເອົາໄປໃຫ້ເປັດໃຫ້ໄກ່ ໃຫ້ສັດລ້ຽງເນາະ ປານີ້ກິນໄດ້ທຸກຄົນເນາະ. ແລ້ວກະຖ້າວ່າຢາກໃຫ້ເປັດໄກ່ໄດ້ກິນທຸກໆມື້ເນາະ ເພື່ອລົດຕົ້ນທຶນຫັ້ນນະ ກໍຕ້ອງໄດ້ລ້ຽງຫຼາຍແດ່ນະທຸກຄົນເນາະ. ແລ້ວມື້ນີ້ກໍຈະມາບອກ ມາແຈກສູດວ່າຊັ້ນຊະ ໃນການລ້ຽງແໜແດງໃຫ້ງາມເນາະ. ມາຟັງນຳກັນໃນຄລິບນີ້ເລີຍ. ແລ້ວບາງຄົນເນາະ ບາງຄົນເຈີບັນຫາວ່າແໜແດງຕາຍ, ແໜແດງເຫຼືອງ, ແໜແດງບໍ່ງາມເນາະ, ແລ້ວກະຈິບໄປຊື່ໆເນາະ. ໂຕນີ້ກະຫຼາຍຄົນກະສົ່ງມາຖາມເຮົາຢູ່ເນາະ, ເຊິ່ງປະສົບການຂອງເຮົາລ້ຽງຫັ້ນນະ ຕອນເຫຼືອງຕາຍໄປເລີຍ ແດງໄປເລີຍ ເຮົາກໍເຄີຍພົບເຄີຍພໍ້ເນາະ. ແຕ່ວ່າປັດຈຸບັນນີ້ແມ່ນເຮົາເຮັດໄດ້ທຸກຄົນ ວ່າເຮົາຮູ້ຈັກແໜແດງເນາະ, ເພາະວ່າເຮົາປະສົບບັນຫາແຕ່ກ່ອນໆມາຫັ້ນນະເນາະ. ແລ້ວເຮົາມາປັບໃຊ້ ມາລ້ຽງເລີ່ມຕົ້ນຕະຫຼອດເລີຍ ເລີ່ມຕົ້ນຕະຫຼອດເລີຍ ຈົນມາເທົ່າປັດຈຸບັນນີ້ ຖືວ່າໄດ້ຜົນເນາະ. ເຮົາໃຊ້ສູດນີ້ເນາະ ໜຶ່ງເນາະ ເປັນພັນແໜແດງວ່າຊັ້ນຊະ. ແໜແດງນີ້ ເຮົາຕ້ອງຊື້ກັບຄົນທີ່ເຂົາເຈົ້າມີປະສົບການເນາະ, ປະສົບການ ແລ້ວກໍສາມາດແນະນຳວິທີລ້ຽງເຮົາໄດ້ເນາະ. ສອງ ນັ້ນກໍຄືການເຕີມຝຸ່ນທຸກຄົນ. ແລ້ວກໍແຕ່ລະຄົນລ້ຽງອາດຈະໃຊ້ສູດບໍ່ຄືກັນເນາະ, ອາດຈະໃຊ້ສູດບໍ່ຄືກັນ. ແຕ່ທີ່ແນ່ໆເລີຍນັ້ນກໍຄື ມັນຕ້ອງໄດ້ໃສ່ຝຸ່ນເນາະ, ລ້ຽງທຳມະຊາດນີ້ຈະບໍ່ງາມ ບໍ່ໃຫຍ່ ບໍ່ແຜ່ໄວວ່າຊັ້ນຊະ. ຝຸ່ນນີ້ກໍເປັນຝຸ່ນທຳມະຊາດເນາະ ສຳລັບສູດເຮົາ. ບາງຄົນອາດຈະໃຊ້ສານເຄມີກໍມີ, ແຕ່ຂອງເຮົານີ້ເປັນສູດທຳມະຊາດເນາະ ອໍແກນິກວ່າຊັ້ນຊະ. ແລະ ແໜແດງມັນບໍ່ມັກແດດຈັດເດີທຸກຄົນເດີ, ມັນບໍ່ມັກແດດຈັດ, ມັນມັກຮົ່ມລຳໄລເນາະ ຮົ່ມ. ເຊິ່ງສາມາດປູກໃສ່ກ່ອງກົກໄມ້ໄດ້ເນາະ, ສາມາດປູກໃສ່ກ່ອງກົກໄມ້ໄດ້. ແລ້ວກະສ່ວນຫຼາຍເຮົາຈະໃຊ້ຜ້າສະແລນເນາະ, ເພາະວ່າເຮົາບໍ່ສາມາດປູກໃສ່ກ່ອງກົກໄມ້ໄດ້ ເພາະວ່າກົກໄມ້ເຮົາບໍ່ມີເນາະ. ເຮົາຈະປູກ ຫຼື ລ້ຽງເພາະຢູ່ທີ່ເຂດທີ່ເຮົາວ່າງ, ພື້ນທີ່ທີ່ເຮົາວ່າງນະ, ແລະ ບັງເອີນວ່າພື້ນທີ່ທີ່ເຮົາວ່າງນະ ມັນບໍ່ມີກົກໄມ້ເນາະ, ເຮົາບໍ່ໄດ້ປູກກົກໄມ້ໃສ່. ໂຕນີ້ປູກໃສ່ຫຼັງບ້ານເລີຍເນາະ, ເທຊີມັງ ເທຫຍັງຢ່າງດີເລີຍ, ເອົານີ້ໄປຢອງໄວ້ເລີຍເນາະ. ກໍຈະໄດ້ເລືອກໃສ່ເປັນຜ້າສະແລນ ຫຼືວ່າຜ້າກັນແສງນັ້ນເອງທຸກຄົນ. ເບິ່ງແມ ສະອອນງາມເອົາແທ້ເອົາວ່າ, 3 ມື້ຕັກ 3 ມື້ຕັກໄປເລີຍ. ແລະ ອີກຕື່ມຂໍ້ໜຶ່ງສຳຄັນບໍ່ແພ້ກັນ ຄືວ່າເວລາມັນແຜ່ເຕັມແບບນີ້ ໃຫ້ແບ່ງ ໃຫ້ແບ່ງໃຫ້ອອກ. ບໍ່ແມ່ນບາງຄົນ ໂອ້ ງາມເດ້ ປະໄວ້ຊີ້ເລີຍ ງາມດີ ຕາສະອອນເດ້ເນາະ, ບໍ່ປະທຸກຄົນ ບໍ່ປະເດີເນາະ, ຈະບໍ່ປະ. ແໜແດງນີ້ມັນກໍຈະມີໄລຍະເວລາການຕາຍຂອງມັນເນາະ, ເມື່ອມັນແກ່ ມັນໃຫຍ່ເຕັມທີ່ແລ້ວ ມັນກະອາດຈະຕາຍ, ແລ້ວເຮົາຈະບໍ່ປ່ອຍໃຫ້ມັນຕາຍເນາະ, ຈະຕັກຈະແບ່ງແບບນີ້ເອົາໄປໃສ່ເນາະ. ບາງຄົນວ່າເສຍດາຍ ໂອ້ ມັນແຜ່ເຕັມແລ້ວ ບໍ່ແບ່ງແຫຼະ ອີ່ຫຍັງແຫຼະຊີ້ນະ, ບໍ່ໄດ້ເດ້ທຸກຄົນ. ຖ້າບໍ່ແບ່ງມັນຫຍັງໄປນະ ມັນກະຊິແດງຊິດຳ ແລ້ວກະຊິຕາຍໄປໃນທີ່ສຸດເນາະ, ມັນຈະບໍ່ງາມຢູ່ແບບນີ້ຕະຫຼອດດັ່ງທີ່ເຮົາຄິດຫັ້ນນະເນາະ. ສຳລັບຄົນທີ່ເລີ່ມຕົ້ນລ້ຽງແໜແດງໃໝ່ ເຂົາເຈົ້າຈະສະອອນຄວາມງາມຂອງເພິ່ນ ແລ້ວເຂົາຈະບໍ່ຢາກແບ່ງ ບໍ່ຢາກຕັກວ່າຊັ້ນຊະ, ແລ້ວປ່ອຍໃຫ້ມັນແຜ່ກວ່ານີ້ ແຜ່ກວ່ານີ້ ມັນສຸດຢຽດເຕັມທີ່ແລ້ວເນາະ. ມັນຈະເປັນແຜ່ຕາມໜ້ານ້ຳແບບນີ້ເດ້, ໜ້ານ້ຳເຮົາໝົດນີ້ ມັນກໍຈະຢຸດຂະຫຍາຍພັນ ແລ້ວກໍແກ່ເນາະ. ເພາະສະນັ້ນກໍຕ້ອງໄດ້ຕັກອອກໄປນຳເດີ ສຳລັບໃຜຈະລ້ຽງແໜແດງ. ແລະ ສຳລັບຝຸ່ນນັ້ນ ຂອງເຮົາຈະໃຊ້ຝຸ່ນຂີ້ງົວເນາະ, ເປັນຝຸ່ນຂີ້ງົວວ່າຊັ້ນຊະເນາະ. ເຕີມກະ 2 ອາທິດຕໍ່ໜຶ່ງຄັ້ງເນາະ, 2 ອາທິດຄັ້ງໜຶ່ງເນາະ, ຕ້ອງໄດ້ເຕີມຝຸ່ນ. ບາງຄົນລ້ຽງແລ້ວລ້ຽງເລີຍ ບໍ່ເຕີມຝຸ່ນເຕີມຫຍັງໄປນີ້ກະ ເມື່ອນ້ຳມັນໝົດຝຸ່ນເນາະ ມັນກະຈະບໍ່ມີຝຸ່ນທີ່ຈະບຳລຸງຕົ້ນ ບຳລຸງດອກ ບຳລຸງໃບຂອງມັນຫັ້ນນະ, ມັນກໍຈະເຫຼືອງເນາະ ແລະ ຂາດຝຸ່ນຂາດຫຍັງໄປ ມັນກໍຈະຕາຍໄປໃນທີ່ສຸດເນາະ. ເພາະສະນັ້ນ ໃຜລ້ຽງແລ້ວກໍຢ່າລືມເຕີມຝຸ່ນກໍແລ້ວກັນທຸກຄົນເນາະ. ແລ້ວວິທີການຕັກເນາະ ບາງຄົນກໍຈະຕັກຈົນໝົດຈົນສ້ຽນເນາະ, ບາງຄົນກໍຈະຈົ່ງໄວ້ແດ່ ອີ່ຫຍັງແດ່, ແນະນຳກໍຈົ່ງໄວ້ທຸກຄົນເນາະ, ຈົ່ງໄວ້ໃຫ້ມັນແຜ່ພັນຕໍ່ໄປແດ່. ເລືອກດອກງາມໆ ຈົ່ງໄວ້ນີ້ ໂອ້ ແຜ່ໄວແຜ່ງາມ ອອນຊອນ. ແລະ ມີຄວາມຈຳເປັນບໍ່ທີ່ຕ້ອງໄດ້ປ່ຽນນ້ຳທຸກຄົນເນາະ? ໂຕນີ້ເຮົາໃສ່ນ້ຳທີ່ເຮົາປູກທຳອິດຫັ້ນນະ ໄດ້ເລີຍເນາະ, ພຽງແຕ່ເຕີມຝຸ່ນ ແລ້ວກະນ້ຳມັນກໍຈະແຫ້ງໄປນຳ, ກໍພຽງເຕີມນ້ຳໂຕໃໝ່ເຂົ້າໄປ, ບໍ່ຈຳເປັນຕ້ອງຂ້ຽນອອກໝົດເລີຍຫັ້ນນະ, ພຽງແຕ່ເຮົາເຕີມຝຸ່ນເນາະ ແລ້ວກະເຕີມນ້ຳ ເພາະນ້ຳມັນຈະແຫ້ງລົງໄປເລື້ອຍໆ ເລື້ອຍໆ ເພາະວ່າມັນເກີດຈາກພືດກິນແດ່ ແລ້ວກະຄວາມລະເຫີຍອາຍຂອງນ້ຳນັ້ນເອງນະທຸກຄົນເນາະ. ແລະ ນີ້ກໍຄືເທັກນິກເລັກໆນ້ອຍໆໃນການແບ່ງປັນໃນຄລິບນີ້ ໃນມື້ນີ້ນະທຸກຄົນເນາະ, ເຊັ່ນວິທີໃຫ້ຝຸ່ນເນາະ ເປັນສອງຄັ້ງເນາະ, ສອງຄັ້ງຕໍ່ເດືອນ ຄືວ່າ 2 ອາທິດນັ້ນແຫຼະເນາະ, 2 ອາທິດນັ້ນຄັ້ງໜຶ່ງ ເຕີມຝຸ່ນເຂົ້າໄປ. ປະລິມານນີ້ກະສັງເກດໄດ້ເລີຍທຸກຄົນເດີ, ສັງເກດໄດ້ເລີຍວ່າຈະໃສ່ຖ້ວຍໜຶ່ງ ຈະໃສ່ກະລະມັງໜຶ່ງຫັ້ນນະເນາະ. ຖ້າວ່າມັນເຄັມຫຼາຍ ມັນກໍຈະຕາຍເຊັ່ນດຽວກັນທຸກຄົນເດີເນາະ. ແຕ່ວ່າຂອງເຮົານີ້ແມ່ນໃສ່ໜຶ່ງຖ້ວຍເນາະ ຫຼືວ່າເປັນຊາມເນາະ ໜຶ່ງຊາມນ້ອຍໜຶ່ງ. ແລະ ການລ້ຽງແໜແດງນີ້ຕ້ອງໄດ້ມຸງຜ້າສະແລນ. ບາງຄົນຫັ້ນວ່າລ້ຽງຢູ່ຮົ່ມບໍ່ວ່າຊັ້ນ, ອັນນີ້ຜ້າສະແລນນີ້ເນາະ ຜ້າກັນແສງນີ້ມັນຈະຮົ່ມແດ່ໆແມ່ນບໍ່? ຖ້າວ່າລ້ຽງຢູ່ຮົ່ມເລີຍ 100% ຫັ້ນ ມັນກໍຈະບໍ່ງາມເດ້ທຸກຄົນເນາະ, ກໍເລີຍຕອບບໍ່ໄດ້ວ່າຕ້ອງລ້ຽງຢູ່ຮົ່ມບໍ່, ຕ້ອງເປັນຜ້າກັນແສງທຸກຄົນ, ມັນຈະມີແດດລຳໄລເນາະ ຫຼືວ່າລ້ຽງຢູ່ກອງຮົ່ມໄມ້ວ່າຊັ້ນເດເນາະ. ແລະ ການຂະຫຍາຍພັນ ການຕັກທຸກຄົນ ເຕັມແລ້ວໃຫ້ຕັກອອກເນາະ ຫຼືວ່າດອກໃຫຍ່ແລ້ວໃຫ້ຕັກອອກ ບໍ່ໃຫ້ຈົ່ງປະໄວ້. ຖ້າຈົ່ງປະໄວ້ກໍຈະແກ່ຕາຍຖິ້ມຊື່ໆນັ້ນເອງ, ແລ້ວກໍຈົ່ງໄວ້ເປັນແມ່ພັນມັນແດ່ເທົ່ານັ້ນເອງທຸກຄົນ. ນີ້ຄືເທັກນິກເລັກໆນ້ອຍໆສຳລັບມື້ນີ້ເດີ, ແຕ່ວ່າໄດ້ປະໂຫຍດເຕັມຮ້ອຍ.